ນີ້ແຫຼະ ນ້ຳຕົກຕາດແມ່ເຮຍ. That is ຕາດເຮຍ Waterfall. ສະບາຍດີ ມາພົບກັບຂ້າພະເຈົ້າອີກແລ້ວ ກັບທີມງານ Team of Life. ມື້ນີ້ພວກເຮົາກໍຈະໄປຄົ້ນຫາແຫຼ່ງທ່ອງທ່ຽວບ່ອນໜຶ່ງ ຊຶ່ງເປັນປິດສະໜາ ເປັນຕາດທີ່ວ່າສວຍງາມຫຼາຍ. ມື້ນີ້ເນາະ ພວກເຮົາທັງສາມຄົນກໍຊິໄດ້ໄປຕາມຫານ້ຳຕົກຕາດແຫ່ງໜຶ່ງ ຄືວ່າເປັນນ້ຳຕົກຕາດປິດສະໜາ ທີ່ພວກເຮົາບໍ່ເຄີຍໄປ ແລະ ບໍ່ເຄີຍເຫັນອີກ. ພວກເຮົາກໍກຳລັງໄດ້ຮູ້ຢູ່ໂຊຊຽວເນາະ ທີ່ເຂົາເຈົ້າໄດ້ໂພສໄດ້ແຊລົງ ແລະ ພວກເຮົາກໍໄດ້ບັນທຶກພາບເອົາມາ ແລ້ວກໍສຶກສາ. ໃນຄລິບນີ້ເລີ່ມຕົ້ນນະ ຈະເຫັນວ່າສາກນີ້ຈະບໍ່ມີບັນຍາຍເລື່ອງເລີ່ມຕົ້ນເລື່ອງເດີນທາງ ເພາະວ່າຄລິບເຮົາເສຍ ຄລິບເຮົາເສຍ ເພາະວ່າແທ້ຈິງຖ່າຍອອກມາບັນຍາຍຄັກເນາະ ຈະມີເຮຮາ ບັນດາສາມຄົນນີ້ ແຕ່ເປັນໜ້າຈະແມ່ນຈອຍ ໄມເຄິນ ອັນນັ້ນເພິ່ນຈັບກ້ອງເບລີ ຈັບຫຼິ້ນ ໃຫ້ເພິ່ນຖືຫຼິ້ນຫຍັງນະ ຖືຝາກໄວ້ ເພິ່ນໄປກົດເບິ່ງຄລິບເບິ່ງຫຼິ້ນ ເພິ່ນບໍ່ຮູ້ຈັກຫຍັງດອກ ໄປກົດມົ້ວຖືກເພີລົບເນາະ ເພາະວ່າກ້ອງນິຄອນທີ່ເບລີໃຊ້ນະ ມັນແບບວ່າເວລາກົດລົບ ກົດສອງບາດ ມັນຈະລົບເລີຍ ເພາະວ່າມັນຈະບໍ່ໄດ້ຂຶ້ນ yes or no ຄືແບບພວກກ້ອງແຄນນອນ ຫຼື ໂຊນີ ມາບາງທີ ໂອ້ ກໍເສຍດາຍເວີຍ ກໍເລີຍມາອັດຄລິບນີ້ໃຫ້ເບິ່ງ ອັດຄລິບຈະບັນຍາຍເລື່ອງຕົ້ນທາງ ໃນການເດີນທາງຄັ້ງນີ້ນະ ມັນແບບຈະມີເປົ້າໝາຍທີ່ເຮົາຢາກໄປ ແຕ່ວ່າເຮົາບໍ່ຮູ້ເສັ້ນທາງ ບໍ່ມີແຜນການ ບໍ່ມີແຜນທີ່ ຮູ້ທີ່ຢາກຈະໄປ ແຕ່ບໍ່ຮູ້ທາງ ຖາມຊາວບ້ານກໍເຂົາກໍບໍ່ຄ່ອຍແນ່ໃຈ ບໍ່ຮູ້ເນາະ ກໍໄປແບບມົ້ວໆ ບໍ່ຕ່າງກັບຂີ່ເຮືອຢູ່ກາງມະຫາສະໝຸດທີ່ບໍ່ມີເຂັມທິດ ກໍເລີຍຊິໄດ້ໄປຮອດບໍ່? ບໍ່ເປັນຫຍັງ ກໍຄືມັນເປັນປິດສະໜາ ເພາະວ່າເຮົາ we love adventures. ການເດີນທາງເຮົາກໍເລີ່ມແຕ່ຈາກຈຸດບ້ານແສນວັງນີ້ແຫຼະ ເຮົາຢູ່ບ້ານແສນວັງ ກໍຈຸດທີ່ເຮົາຢືນຢູ່ເປັນຈຸດທີ່ຊົມວິວເນາະ ເປັນວິວທີ່ເຂດບ້ານແສນວັງເຊເຊັດເນາະ ເປັນເຂດທີ່ໃກ້ກັບສະໜາມນອກສະໜາມໃນ. ແຕ່ການເດີນທາງນີ້ຈະເປັນຈັ່ງໃດ ໄປຮອດ ຫຼື ເຖິງບໍ່ເຖິງ ກໍຕິດຕາມບັນດາສາມຄົນໄປ. Hello ສະບາຍດີ ສະບາຍດີ. ເຮົາຄົນປະຢັດຊີ້ແຫຼະ ບໍ່ໄດ້ຕາຍດອກ ປ້ອງອັນນີ້ ທ່ານງົບປະມານ ມີບໍ່ມີ ກອບເພິ່ນວ່າ ການນາຍທຶນ. ຕອນນີ້ພວກເຮົາກຳລັງຊິເດີນທາງເນາະ ໄປສູ່ຕາດແມ່ເຮຍ ບ້ານພໍ່ເຂັມ ເມືອງເລົ່າງາມ ແຂວງສາລະວັນ ແລະກໍບໍ່ຮູ້ວ່າທາງມັນຊິງ່າຍຫຼືຍາກສ່ຳໃດ. ໄປເລີຍນຳຂ້າພະເຈົ້າເອງ ຈອຍລາ ນີວົງ. ຊື່ຍັງຈຳກັນໄດ້ຢູ່ບໍ່? ດົນແລ້ວທີ່ບໍ່ໄດ້ມາອອກທຣິບ ກະດົນເຕີບແລ້ວ 2-3 ປີແລ້ວ. ໄປ ເດີນທາງກັນຕໍ່. ນີ້ເນາະ. ໂອ້ ໄດ້ຄລິບແລ້ວ ໄດ້ຄລິບແລ້ວ ໄດ້ຄລິບແລ້ວ. ສາຍນີ້ກໍຕ້ອງຂອບໃຈອ້າຍຜູ້ນີ້ອີ່ຫຼີ ເຊິ່ງລາວກໍຂີ່ລົດຕອກມາ ກາຍເຫັນພວກບິລລີຢູ່ຈັ່ງໃດກໍບໍ່ຂຶ້ນລົດ ລົດຈົມລົງແຮງ ກໍເລີຍແບບລາວແບບຈອດລົງນະ ເຮົາບໍ່ໄດ້ເອີ້ນຫຍັງແບບຫຍັງ ເພິ່ນລົງມາຊ່ວຍດຶງ. ໂອ້ ຂອບໃຈອ້າຍຜູ້ນີ້ອີ່ຫຼີທີ່ແບບ ໂອ້ ນ້ຳໃຈງາມ. ຫ້ລະວັງຫຼາຍກວ່າ ໄປຕາດເຈີອີກ ຕົກໃຈ. ຕອນນີ້ກໍບັນຍາກາດຝົນຕົກຈັກໜ້ອຍເນາະ ວ່າເຮົາບໍ່ຮູ້ວ່າເຮົາຊິຖ່າຍທຳໄດ້ຫຼືບໍ່. ໃນຂະນະນີ້ພວກເຮົາກໍເດີນທາງມາຮອດບ້ານໂພເຂັມແລ້ວເນາະ ແຕ່ພວກເຮົາຍັງບໍ່ພົບພໍ້ນ້ຳຕົກຕາດໄມ້ເຮ້ຍນ້ອຍເລີຍ. ແຕ່ໃນລະຫວ່າງທາງນີ້ເຮົາກໍພົບພໍ້ນ້ຳຕົກຕາດຊາຍ ເຮົາເລີຍມາແວ່ເປັນທີ່ພັກອາໄສກ່ອນຄາວໜຶ່ງ ແລ້ວຫຼັງຈາກນັ້ນເຮົາເລີຍຄ່ອຍເດີນທາງຕໍ່. ຈະເຂົ້າບິດຫົວມາ ໄປໜ້ອຍ ເມື່ອກີ້ກໍຖອຍແລ້ວເນາະ. ກຽມໄປ ຖອຍຈົນອັນນີ້ຫຼຸດ. ຈຶ່ງເບິ່ງ ໂອ້ຍ. ນີ້ເນາະ ຕອນນີ້ເຮົາກະໄດ້ລົງມາຈາກສະຖານທີ່ຢູ່ເທິງນ້ຳຕົກຕາດຊາຍເນາະ ພວກເຮົາກະໄດ້ລົງມາຢ້ຽມຢາມສະຖານທີ່ແບບໃກ້ຊິດເລີຍ ຄືວ່າຈະໄດ້ເຫັນທຳມະຊາດ ແລະ ມີເປັນນ້ຳຕົກທີ່ເປັນພາກເປັນພາກທີ່ໄຫຼລົງມາ ແລ້ວກະມີນ້ຳອອກມາຈາກເຂື່ອນທີ່ເຂົາເຈົ້າປັ່ນພະລັງງານໄຟຟ້າທີ່ເຂົາຈະໃຊ້ເພື່ອອຳນວຍຄວາມສະດວກຂອງປະຊາຊົນເນາະ. ເຮົາສາມາດລົງມາໃກ້ຊິດຢູ່ ແຕ່ວ່າມັນຈະມີ ເຂົາຈະຂຽນປ້າຍຫວງຫ້າມວ່າບໍ່ໃຫ້ເຮົາເຂົ້າໄປໃກ້ຫຼາຍ ເພາະວ່າຢ້ານມັນເກີດອັນຕະລາຍແກ່ພວກເຮົາເອງນະ. ຖ່າຍຮູບ ຄືຍົກໂປ້ ຕີໄປທາງພຸ້ນ. ຕອນນີ້ເນາະ ພວກເຮົາກໍໄດ້ເວລາພັກອາຫານທ່ຽງ. ເຮີ້ຍ ເອີ ແມ່ນ ຖືກແລ້ວ ພັກຮັບປະທານອາຫານທ່ຽງ ບໍ່ແມ່ນພັກອາຫານທ່ຽງ. ກັບ ມີຫຍັງນີ້? ປາກະປ໋ອງຈຸຄຸກ ຊື່ວ່າມົງກຸດທະເລເນາະ ເປັນປາກະປ໋ອງ ປາກະປ໋ອງຈຸຄຸກນະ ທີ່ປະສົມກັບໝາກເລັ່ນ. ລົດຊາດນີ້ບໍ່ຢາກເວົ້າເລີຍ ແຕ່ພວກເຮົາ ແຕ່ສິ່ງທີ່ຂາດບໍ່ໄດ້ກໍນີ້ ແຈ່ວ ແຈ່ວບອງ ບອງຫຍັງລະ? ບອງຢາວ ບໍ່ແມ່ນຊິ ບອງປາແດກບໍ່? ແມ່ນແຫຼະ. ອາຫານນີ້ເລີ່ມຫິວແລ້ວເດ້ ແລ້ວກໍກິນຄູ່ກັບເຂົ້າໜຽວ ເຂົ້າໜຽວບ້ານເຮົາ ເຂົ້າໜຽວປະເທດລາວນີ້ແຫຼະ. ສ່ວນຫຼາຍເຂົາຈະໃສ່ກະຕິບເນາະ ເພື່ອເປັນເອກະລັກ ແຕ່ເຮົານີ້ ໃສ່ຖົງຢາງ ມັນຖືຍາກ ປ້ອງກັນຂີ້ຝຸ່ນ ປ້ອງກັນຄວາມຮ້ອນ. ເຮົາໃສ່ຖົງຢາງນີ້ແບບເຮັດໃຫ້ຄວາມຮ້ອນຂອງເຂົ້ານີ້ ຍັງດີ ຍັງຊຸ່ມ ຮ້ອນຊຸ່ມ. ເວລາເຮົາມາແກະນີ້ ໂອ້ຍ ຫົວເລີຍ ຫິວໆ. ເອົາມາ ແຈ່ວປາແດກມາທາງ ເອົາມາ ປາກະປ໋ອງ ບໍ່ແກະບໍ່ຈ້ຳ ຕົກກະປ໋ອງຢູ່. ອໍ ລືມ ມີສຽບຊີ້ນ ກິນແຕ່ປາກະປ໋ອງບໍ່ໄດ້ ສຽບຊີ້ນບໍ່ກິນເອົາອີກແລ້ວ. ແລ້ວຕອນນີ້ພວກເຮົາກະ ຕາດຊາຍ ຕາດຊາຍເນາະ ແຕ່ວ່າເສັ້ນທາງຂອງພວກເຮົາຈະເດີນກະຄືວ່າຫັ້ນແຫຼະ ຕິດຕາມຫານ້ຳຕົກຕາດໄມ້ເຮ້ຍນ້ອຍເນາະ ແຕ່ວ່າຈັກຊິສຳເລັດບໍ່ສຳເລັດ ເຮົາກະ ບໍ່ຮູ້ເນາະ ກ່ຽວກັບວ່າທາງມັນແບບຊັບຊ້ອນເນາະ ມັນຮົກຫຼາຍ ແບບບາງເທື່ອຈະບໍ່ມີທາງໄປ ແຕ່ວ່າລົດເຮົາກໍຈະບໍ່ມີບ່ອນຝາກອີກ. ລົດເຮົາມັນເຂົ້າບໍ່ໄດ້. ເອີ ລົດເຮົາມັນເຂົ້າບໍ່ໄດ້ ແລ້ວມັນມີອຸປະສັກຫຼາຍ ເຮົາກໍບໍ່ແນ່ໃຈວ່າເຮົາຊິໄດ້ໄປຮອດຫຼືບໍ່ມື້ນີ້ເນາະ. ດຽວຖາມໄມເຄິນ ແຈັກສັນ ມີຄວາມຄິດຄວາມເຫັນຈັ່ງໃດ? ແມງວັນ ແມງວັນຕອມຫຼາຍ. ໂອ້ ແມງ ກໍຄືທີແລກແລ້ວວ່າມີໝູ່ເນາະ ມີໝູ່ຂອງໄມເຄິນວ່າພາໄປ ແຕ່ສຸດທ້າຍແລ້ວກໍທຸກສິ່ງທຸກຢ່າງມັນບໍ່ອຳນວຍຄວາມສະດວກໃຫ້ເນາະ ກໍເລີຍມາແວ່ພັກຢູ່ທີ່ນ້ຳຕົກຕາດຊາຍນີ້ກ່ອນເນາະ. ຂ້າພະເຈົ້າກໍປະສົງກໍວ່າຊິໄປຮອດຕາດໄມ້ເຮຍເນາະ ເຮຍນ້ອຍ ແຕ່ກໍໄປບໍ່ໄດ້ ທາງລົດເຂົ້າບໍ່ໄດ້ ທາງຮົກຫຼາຍ ແລ້ວກໍເລີຍມາແວ່ທີ່ຕາດຊາຍ ບ່ອນພັກກໍບໍ່ມີ. ເລື່ອງທຳມະດາ ບໍ່ມີບ່ອນພັກ ກໍໄປປ່າ ບໍ່ມີບ່ອນພັກ. ເອີ ບໍ່ມີບ່ອນພັກ ບໍ່ມີບ່ອນພັກເນາະ ແຕ່ວ່າຄົນນຳພານີ້ ຫຼືວ່າໄກນີ້ກໍບໍ່ມີ. ຂ້າພະເຈົ້ານີ້ກໍບໍ່ຮູ້ທາງອີກ. ໂອ້ຍ ໄປໄກອີກຕົ້ນ ຕິດຕາມກັນໄປອີກເນາະ. ເຮົາຈະລອງຄົ້ນຫາຕອນນີ້ ຈະໄປພົບຫຼືບໍ່ພົບ ຕິດຕາມກັນໄດ້. ໄປ. ກໍຈະເຫັນວ່າເຂດນີ້ເປັນເສັ້ນທາງປູຢາງເນາະ ເນື່ອງຈາກວ່າເຂດນີ້ເປັນເຂດຂອງເຂື່ອນໄຟຟ້າເຊເຊັດ 3 ເນາະ. ເຊິ່ງໃນຂະນະນີ້ພວກເຮົາກໍເດີນທາງໄປເລື້ອຍໆໃນເສັ້ນທາງນີ້ແຫຼະ ໄປເລື້ອຍຈົນກວ່າຈະເຫັນວ່ານ້ຳຕົກຕາດໄມ້ເຮຍຢູ່ໃສ ໄປແບບມົວໆເລີຍ. ເສັ້ນທາງຂອງເຮົາໄປ ອຸປະສັກຕາດ ປ່າຫຍ້າຕ່າງໆ ລຸຍ. ມື້ນີ້ບໍ່ໄດ້ດອກ ຝົນຕົກ ມັນຈະຄ່ຳແລ້ວຈັງ ຍັງໄກເດ້ຕາເອີຍ. ໂອ້ ວ່າຝົນຕົກເດ້ ມື້ໜ້າມາເດ້ ຍັງໄກເດ້. ເອົາ ຕອນນີ້ພວກເຮົາກະໄດ້ມາເຫັນແລ້ວເນາະ ນ້ຳຕົກຕາດປິດສະໜານີ້. ພວກເຮົາກະມາຢືນຈຸດທີ່ຖືວ່າຫ່າງຈາກນ້ຳຕົກຕາດກະປະມານ 50 ແມັດກວ່າໆນີ້ແຫຼະ. ແຕ່ວ່າພວກເຮົາຈະຍ່າງຂຶ້ນໄປ ແຕ່ວ່າພວກເຮົາ ທີມງານພວກເຮົາຈະໄປບໍ່ຄົບເນາະ ເພາະວ່າມັນຄ່ອນຂ້າງບໍ່ສະດວກແດ່ ແລ້ວກະຝົນມັນກະຕົກ. ມີແຕ່ຊິນຳພາບຄ່າວໆມາໃຫ້ເບິ່ງກັນເນາະ. ເນື່ອງຈາກນ້ຳຕົກຕາດໄມ້ເຮຍນ້ອຍນີ້ບໍ່ມີການປັບປຸງ ແລະ ບໍ່ມີ ຄືຍັງບໍ່ທັນໄດ້ປັບປຸງຫັ້ນນະ. ເນື່ອງຈາກຍັງມີປ່າຫຼາຍ ປ່າໄມ້ຫຼາຍ ແລ້ວກະຮົກຫຼາຍ. ຂ້ອຍຢາກຮູ້ວ່າເຈົ້າວ່າ ຫຼາຍເອີຍ ຮົກຫຼາຍ. ເອີ ຫາໃໝ່ ລະຈອຍເນາະ ຈອຍ ພອນວິໄລ ບໍ່? ຈອຍ ລານີວົງ. ຈອຍ ລານີວົງ. ທີມງານເຮົາຈະຂາດໄປຜູ້ໜຶ່ງເນາະ ກໍຄືວ່າຈອຍ ລານີວົງນີ້ຈະໄດ້ເຝົ້າລົດ ຄືເປັນໜ່ວຍປ້ອງກັນຄວາມສະຫງົບ. ແມ່ນ ຄວາມປອດໄພ ລົງໜ້ອຍ ເພາະວ່ານ້ຳຕົກຕາດແຫ່ງນີ້ເຂົາຍັງບໍ່ທັນໄດ້ປັບປຸງຫຼາຍເທື່ອ ເພາະວ່າມັນຍັງຢູ່ເປັນແບບ ປ່າດົງ ຊອກຫຼີກ ຍັງເປັນປ່າດົງຕຶບໜາ ແບບຍັງເປັນແບບທຳມະຊາດຄວາມເດີມ ແບບຍັງຮັກສາຄວາມທຳມະຊາດຂອງເດີມ. ແລ້ວພວກເຮົາກໍຂາດສະຫາຍໄປໜຶ່ງຄົນ ແລ້ວພວກເຮົາຈະໄດ້ໄປພຽງສອງຄົນເນາະ. ດຽວໄປເບິ່ງບັນຍາກາດກັນເລີຍ ໄປ. ຍ່າງປະໝາດກໍບໍ່ໄດ້ເອີຍ ຢ້ານມັນມື່ນ ໄມ້ມັນຊຸ່ມປຽກ ຝົນຕົກ. ສວນໆ ກັນຊິຮອດ ອ່ະ ເມື່ອຍ. ໂອ້ໂຫ ຕອນນີ້ກໍມາຮອດນ້ຳຕົກຕາດໄມ້ເຮຍແລ້ວເນາະ. ເອີຍ ໂອເຄນະທ່ານນະ ເປັນນ້ຳຕົກຕາດທີ່ Amazing ເນາະ Amazing ອີ່ຫຼີໃຫຍ່. ວ້າວ ແຕ່ມີຄວາມສວຍສົດງົດງາມອີ່ຫຼີ ເພາະວ່າຕອນນີ້ເຮົາເຂົ້າໄດ້ພຽງແຕ່ເທົ່ານີ້ ແຕ່ວ່າເຮົາຊິຫາທາງເຂົ້າໄປໃຫ້ໄກກວ່ານີ້ເນາະ. ຂະໜາດນີ້ກໍຄືເຫັນລະ. ກໍໄດ້ມາຮອດຢູ່ທີ່ນ້ຳຕົກຕາດໄມ້ເຮ້ຍ ໄມ້ເຮ້ຍເລີຍ. ແມ່ນ ແຕ່ບໍ່ແນ່ໃຈວ່າເປັນນ້ຳຕົກຕາດໄມ້ເຮ້ຍນ້ອຍບໍ່ ເບິ່ງຈາກຮູບບໍ່ຄືກັນຕົວນີ້. ແມ່ນ ເຫັນວ່າຕາດສູງກວ່າ ໃຫຍ່ກວ່າໃນຮູບອີກ ໃຫຍ່ກວ່າຕົວນີ້. ຂ້າພະເຈົ້າເຫັນວ່ານີ້ ບອກເລີຍວ່າງາມນີ້ ເຂົາແບບວ່າ ເທົ່າທີ່ເຄີຍເຫັນວ່າຊັ້ນ ງາມອີ່ຫຼີ ເປັນແບບທີ່ແບບວ່າເຮົາເດີນທາງມາລຳບາກ ງົດງາມ ແຕ່ນັບແຕ່ຫີນ ແຕ່ຫຍ້າ ຫີນກໍຈະເປັນ ງົດງາມອີ່ຫຼີ ເປັນພັກ ເປັນພັກ ເປັນຫຼ່ຽມ ແບບງາມອີ່ຫຼີເນາະ. ສີຫີນກໍງາມອີ່ຫຼີ. ດັ່ງທີ່ຂໍ້ມູນທີ່ພວກເຮົາມາ ນ້ຳຕົກຕາດໄມ້ເຮ້ຍນ້ອຍກັບນ້ຳຕົກຕາດໄມ້ເຮ້ຍນີ້ ເຮົາບໍ່ຮູ້ວ່ານ້ຳຕົກຕາດໄມ້ເຮ້ຍນີ້ຊິເປັນນ້ຳຕົກຕາດໄມ້ເຮ້ຍກາງ ຫຼືນ້ຳຕົກຕາດໄມ້ເຮ້ຍໃຫຍ່ກໍບໍ່ຮູ້ເນາະ ແຕ່ວ່າຮູ້ແຕ່ວ່ານ້ຳຕົກຕາດໄມ້ເຮ້ຍ ແຕ່ວ່ານ້ຳຕົກຕາດໄມ້ເຮ້ຍນ້ອຍນັ້ນ ມັນຈະນ້ອຍກວ່ານີ້ອີກ ດັ່ງຄືທີ່ເຮົາເຫັນໃນຮູບພາບນີ້ແຫຼະ ແລະຄົນກໍເຂົ້າໃກ້ ເຂົ້າແບບໄປຊົມແບບໃກ້ຊິດອີກ ແຕ່ວ່ານ້ຳຕົກຕາດໄມ້ເຮ້ຍນີ້ ເຮົາບໍ່ສາມາດເຂົ້າໄປໃກ້ໄດ້ ເພາະວ່າ ບໍ່ມີທາງ. ແມ່ນ ເຮົາສັງເກດແຖວນີ້ບໍ່ມີທາງ ແຕ່ວ່າມີບ່ອນໜຶ່ງ ແຕ່ວ່າເຮົາຊິລອງຍ່າງໄປເບິ່ງວ່າມັນຊິໄປເຖິງໄດ້ບໍ່. ທາງມັນແບບຄ່ອນຂ້າງລຳບາກ ຍາກອີ່ຫຼີ ແລະສ່ຽງ ເພາະວ່າມັນຈະເປັນຫີນຜາລານໃຫຍ່ໆ ແລ້ວກໍເປັນເຫວເປັນຜາ ຄືທີ່ເຫັນ ແລ້ວກໍປ່າມັນກໍຕຶບ ເຮົາກໍໄດ້ແນມເຫັນແຕ່ແບບນີ້ກໍສວຍງາມຫຼາຍ Amazing ຕາດທີ່ວ່າ Amazing ທີ່ເຄີຍເຫັນມີມາ ຕາດນີ້ ຕາດໄມ້ເຮ້ຍ ເຮ້ຍ ຕາດໄມ້ເຮ້ຍ. ກ່ອນຈະເດີນທາງມານີ້ໄດ້ ເຮົາກະເຫັນງູ ເຫັນໝາຕົວໜຶ່ງ ເປັນຕາຢ້ານຢູ່ ແຕ່ວ່າແມ່ນໝາປ່າບໍ່ ແຕ່ວ່າບໍ່ໄດ້ຖ່າຍ ມັນເປັນຕົວສີຂາວ ມັນອອກສຽງຂອງມັນຮ້ອງ ວ່າໜ້າຈະແມ່ນມັນເຫັນເຮົາ ແຕ່ເຮົາບໍ່ເຫັນມັນຕອນມັນຮ້ອງ ມັນແບບຄ້າຍຄືວ່າບໍ່ແມ່ນຄືສຽງໝາ ສຽງເສືອ ແລະເຫັນປາ ເຫັນຈັກກະຈັ່ນ ເຫັນແມງກະເບືອ ເຫັນຍິງຍົງ ໂອ້ ຫຼາຍໆ ເຫັນປ່າ. ແມ່ນ ເຂດນີ້ກໍເປັນກະປ່າສະຫງວນ ຈາກສັງເກດຕົ້ນໄມ້ກໍຈະມີແຕ່ຕົ້ນໄມ້ໃຫຍ່ ແລ້ວກໍລະດັບກວ່າ 10 ປີພຸ້ນແຫຼະເນາະ ອາຍຸຂອງຕົ້ນໄມ້. ຢ້ານກວ່າເດ້ ປະມານ 20 ປີພຸ້ນແຫຼະ 20 ຫຼື 30 ອະ ປະມານນີ້ຊະ. ເຮົາກໍຄິດວ່າປະມານນັ້ນ. ຂ້າພະເຈົ້າເອງກໍຮູ້ສຶກພູມໃຈ ດີໃຈອີ່ຫຼີທີ່ໄດ້ມາຜະຈົນໄພກັບບິນລີ DTS ກະຈາກທີ່ເຮົາເບິ່ງໃນຄລິບກໍຄືຊິເຫັນນະວ່າຄວາມທຸກຍາກລຳບາກ ແຕ່ພວກເຮົາກໍຢາກອອກເດີນທາງເພື່ອຢາກໃຫ້ທຸກໆຄົນ ຫຼືວ່າຕ່າງປະເທດໃນໂຊຊຽວນີ້ໄດ້ເຫັນວ່າບ້ານເມືອງຂອງເຮົາ ກະປະເທດລາວເຮົາກໍຍັງມີນ້ຳຕົກຕາດ ສະຖານທີ່ອຸດົມສົມບູນທີ່ເຕັມໄປດ້ວຍທຳມະຊາດທີ່ສວຍສົດງົດງາມ ເພື່ອຢາກໃຫ້ເຂົາໄດ້ຮັບໄດ້ຮູ້ ຢາກໃຫ້ເຂົາເຫັນ ແລະອັນນີ້ກໍເປັນອັນໜຶ່ງທີ່ເປັນແຮງຈູງໃຈທີ່ໃຫ້ຕ່າງປະເທດທີ່ເຂົາເຈົ້າຢາກມາທ່ຽວບ້ານເມືອງຂອງເຮົານະ ແລະຄວາມຮູ້ສຶກຈາກບິນລີ DTS ເອງນະ. ອັນດັບແລກມັກເລີຍ ມັກເລື່ອງອາກາດບໍລິສຸດອີ່ຫຼີ ສົດຊື່ນ ອາກາດຫາຍໃຈເຕັມປອດເລີຍ. ຂະໜາດຍ່າງຍັງແມງໝີ່ຕຳຕາວະ. ຍ່າງຈະແມງໝີ່ຕຳຕາ ຕອມຫົວເຕັມເບິດ ແມງໝີ່ ແມງໝີ່ມັນຕອມກ້ອງຫຼາຍເລີຍ. ກໍໜ້າເສຍດາຍຜູ້ໜຶ່ງ ໃຫ້ມິສເຕີຈອຍໄປປະ ເຫັນລາວເຫງົາໂດດດ່ຽວຢູ່ເຝົ້າລົດ ເພາະວ່າ ແມ່ນ ຢ້ານມີຄວາມສ່ຽງ ເພາະໃນນັ້ນມີຄົນໜຶ່ງອາດຄືໂຈນ ເຮົາບໍ່ໄວ້ໃຈ ເພາະເຮົາລົດປະ ເຮົາຍ່າງຈາກນັ້ນມາໄລຍະໄກຫຼາຍ ກໍເລີຍຈອຍເຮັດໜ້າທີ່ເຝົ້າລົດກ່ອນ. ໃນນ້ຳຕົກຕາດໄມ້ເຮ້ຍນີ້ກໍຈະເປັນເຫວເນາະ ເຫວຊັນ ກໍຊຶ່ງມັນຈະເປັນເຂດພູ ພູສູງທີ່ມັນເປັນພັກລົງແບບນີ້ ແລ້ວກະເປັນນ້ຳຕົກຕາດທີ່ລົງມານີ້ເນາະ. ອັນນີ້ກໍຈະເປັນພັກ ແລ້ວກໍຈະເປັນກ້ອນຫີນທີ່ເປັນໂຂດໃຫຍ່ໆ ທີ່ປິດບັງກັ້ນທາງເດີນທີ່ເຮົາຊິຍ່າງໄປ ຄ່ອນຂ້າງລຳບາກ ເຮົາຍາກອີ່ຫຼີ. ມັນບໍ່ມີທາງຍ່າງ ໄປບໍ່ໄດ້ລະ ມັນໂຄ້ງລົງຕ່ຳ ມັນຈະກໍ່ໄຟ ເປັນເຫວຊັນ ແຕ່ວ່າອັນນີ້ມັນກໍຢູ່ໃນຊ່ວງລະດູຝົນ ແລ້ວເຮົາບໍ່ຢາກສ່ຽງປານໃດ ເພາະວ່າເສັ້ນທາງມັນກໍຄ່ອນຂ້າງມື່ນ. ອັນທີ່ຈິງເຮົາວ່າເຮົາຢາກມາຍາມແລ້ງ ຍາມແລ້ງຕາດໄມ້ເຮ້ຍນ້ອຍວ່າຈະໄປ ເຂົາເຈົ້າວ່ານ້ຳມັນບໍ່ມີ ມັນມີໜ້ອຍ ບໍ່ສວຍງາມ ແຕ່ວ່າຄັນວ່າລະດູແລ້ງຢູ່ນີ້ໜ້າຈະມີໜ້ອຍຄືກັນ ແຕ່ວ່າກໍບໍ່ຮູ້ອະ ບໍ່ຮູ້ວ່າຕາດໄມ້ເຮ້ຍມັນມີຈັກຮູບແບບ ມີຫຼາຍຮູບແບບຫຼາຍ. ຈັກໄມ້ເຮ້ຍບໍ່? ຈັກໄມ້ເຮ້ຍ ໄມ້ເຮ້ຍນ້ອຍ ໄມ້ເຮ້ຍກາງ ໄມ້ເຮ້ຍໃຫຍ່ ຈະມີໄມ້ເຮ້ຍຫຍັງອີກ? ເຮ້ຍໃຫຍ່ໆ. ບາດນີ້ເຮົາກໍຈະລອງມາຕິດຕາມເບິ່ງກັນເນາະ ວ່າ ແມ່ນ ຈະ ປັນແນວໃດ? ຕອນນີ້ກຳລັງເດີນທາງອອກໄປ ກັບໄປຫາສູ່ບ່ອນຈອດລົດ ວ່າອັນນີ້ມັນກໍເລີ່ມຄ່ຳແລ້ວເນາະ 6 ໂມງ 7 ໂມງແລ້ວ. ທ້າຍກໍຄ່ຳ ແຕ່ກໍຄຸ້ມຄ່າກັບທີ່ເຮົາໄດ້ເຫັນທຳມະຊາດ ໄດ້ເຫັນສິ່ງແປກໆໃໝ່ໆ ແລະ ເຮົາກໍໄດ້ຮຽນຮູ້ປະສົບການຂອງເຮົາທີ່ໄດ້ຜະຈົນໄພກັບ ເຮົາເສີມສ້າງຄວາມກ້າຫານ. ນີ້ກໍຈັກຈັ່ນເລີ່ມຮ້ອງແລ້ວ ແມງອີ່ ແມງອີ່ເລີ່ມຮ້ອງແລ້ວ. ຕ້ອງຢາງນ້ຳເນາະ ຕອນນີ້ປຽກແລ້ວ ນ້ຳສ່ຳນີ້ບໍ່ຕ້ອງຢ້ານ ຕ້ອງກິນຢ້ານປຽກນ້ຳຕອນໄປ ສຸດທ້າຍກໍບໍ່ລອດ ເພາະວ່າມາສະຖານທີ່ນ້ຳຕ້ອງປຽກນ້ຳ. ຕາແດງແລ້ວ ເປະແລ້ວນະ. ຄ່ຳແລ້ວເນາະ ເຮົາໃກ້ຊິເຮືອນແລ້ວ ເພາະວ່າ ຄືຕາແດງ ໜ້າຄືແດງບໍ່? ໂອ້ຍ ຕາແດງ ທາງນີ້ແຫຼະ ມັນກະແດງ. ຍັງມັນຄ່ຳເນາະ ໄວ້ໄປຕານເມື່ອກີ້ນີ້. ໂອ້ ມັນແດງກະໄດ້ແລ້ວແຕ່ພຸ້ນແຫຼະ ແຕ່ເຮົາ ເບິ່ງ ຂໍຊູມເບິ່ງ ມີຜູ້ໜຶ່ງ ທີມງານຜູ້ໜຶ່ງຕາລາຍ ຕາແດງ ເພາະວ່າຖ້າດົນຈົນຕາແດງກໍບໍ່ຈັກ ຕາລາຍ ຕາແດງ ຊິມືນຕາບໍ່ຂຶ້ນແລ້ວ ຕາລາຍ ໃຜເປັນຄົນເມົາເຫຼົ້າ. ລົງຄລິບຕາຍແລ້ວກູບັກຫ່ານີ້ ມັນກໍລົງຄລິບຕາຍໂລດ. ນີ້ແຫຼະຜູ້ເສຍລົງນີ້ແຫຼະ ຊ່າງຕາຍ ແຄ່ໜ້າແດງ. ຖ່າຍພາບບໍ່ນີ້? ສຸກຫຼາຍໆ ໃນມື້ນີ້ເຮົາອາດຈະມາຄ່ຳ ໂອເຄ ຄ້າງຄືນ ຄ້າງຄືນກັນເອງ ວ້າຍ. ມາເບິ່ງວິທີຖ່າຍພາບ. M ນີ້ແມ່ນນວດ A ນີ້ aperture aperture ປັດຮູບຮັບແສງ S shutter speed ທີ່ໂປຣແກຣມມັນປັບເອງ ຄ້າຍໆໂອໂຕ້ ແຕ່ວ່າເຮົາຄຸມຫຼາຍອັນ ເຮົາຖ່າຍດ່ວນໆຫຍັງຫັ້ນນະ ແບບເຮົາໃສ່ໂໝດ A ກໍໄດ້ ຖ່າຍດ່ວນໆ ແບບເຮົາຖ່າຍຄົນແບບເຮົາບໍ່ປັບຫຍັງຫຼາຍນະ ເຮົາປະຢັດເວລາ ແຕ່ເຮົາງານໃສ່ M ໝົດ ອັນໂລຢູ່ເທິງນະ. ໂອເຄ ຕອນນີ້ທີມງານ Dream of Life Dream of Life ພວກເຮົາສຸດທາງແລ້ວ. ຕອນນີ້ມັນຕົກຢູ່ 7 ໂມງຍັງແລ້ວເດີ. ທ່ານຈະເຫັນວ່າໃນຄລິບນີ້ອາດຈະແຈ້ງຢູ່ ເພາະວ່າເຮົາດັນ ISO ສູງໄປແດ່. ໃນນີ້ກໍຈະໃສ່ແຟລດໄປນຳ. ແທ້ຈິງນະ ມັນມືດແຮງແລ້ວ. ມັນມືດແຮງແລ້ວ. ໃສ່ສຽງເອຟເຟັກແບບນີ້ມັນເປັນຕາຢ້ານອີ່ຫຼີ ບັນຍາກາດເນາະຕອນນີ້. ແລ້ວພວກເຈົ້າຄິດວ່າຈັ່ງໃດກັບບັນຍາກາດ? ບັນຍາກາດກໍວັງເວງຢູ່ແລ້ວ ເຈົ້າຍັງຊິມາເວົ້າແບບນີ້. ໂອເຄເນາະ ຕອນນີ້ພວກເຮົາກະ ເວລາຂອງພວກເຮົາກະເບິດພຽງເທົ່ານີ້ແລ້ວເນາະ. ດຽວໃຫ້ຈອຍໄມເຄິນ ເອົາ ປະໂຫຍກທ້າຍໆຄລິບ. ໂອເຄເນາະ ຝາກຕິດຕາມທາງຢູທູບ ແລະ ເຟສບຸກ ແຟນເພຈ ຕິດຕາມ ກົດໄລ ກົດແຊ ກົດຄອມເມັນໄດ້ເລີຍ ກົດຕໍ່ກະດິ່ງພ້ອມ ກົດກະດິ່ງ ຈາກທີມງານ Dream of Life ລາວໃຕ້ ແຂວງສາລະວັນ. ເປັນລາຍການທີ່ວ່າທ່ອງທ່ຽວ ບ່ອນງ່າຍໆບໍ່ໄປ ບ່ອນດີໆບໍ່ມັກໄປ ມັນໄປບ່ອນຍາກໆ. ແລະຢ່າລືມເຂົ້າໄປເບິ່ງສາກຫຼັງຢູ່ຊ່ອງ MBT ສາລະວັນ ສາລະວັນ. ອັນນີ້ກໍເປັນສາກເຕັມໂຕເລີຍເນາະໂຕນີ້. ຂໍຂອບໃຈທີ່ຮັບຊົມມາຮອດໃນຂະນະນີ້ຂອງລາຍການ Dream of Life ທີມງານ Dream of Life ລາວໃຕ້ ແຂວງສາລະວັນ. ພ້ອມກັນເດີ ນ້ອງຝ້າຍ ສະບາຍດີ. ໜຶ່ງ ສອງ ສາມ ສະບາຍດີ. ພົບກັບພວກເຮົາແລ້ວ ພວກເຮົາ Dream of Life ໄປພ້ອມກັນ. Dream of Life Dream of Life. ເອົາແບບ ວ່າຈະເຂົ້າມາແລ້ວ ໃຫ້ເວົ້າ Dream of Life ພ້ອມກັນ ເວົ້າຄືຄອຍຈະເວົ້າ Dream of Life Dream of Life ຍົກຄືກັນເລີຍ ຍົກເລີຍ. ໄປ ໄປເລີຍ ລຸຍເລີຍ. ນີ້ ເອົາພາບ ເອົາພາບ ມືເລັ່ງ ມືເລັ່ງ.